ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນກັນແລ້ວກັນເນາະພີ່ນ້ອງເນາະ. ໂດຍເນາະ ທ່ານຜູ້ຊົມ ມາພົບມາພໍ້ຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເຄີຍ ມື້ນີ້ພີ່ນ້ອງເອີຍ ກະຢູ່ທີ່ພີ້ແຫຼະເນາະທ່ານຜູ້ຊົມ ໝູ່ບ້ານໝາກກະທັນເນາະ. ເຂົ້າມາພໍດີມີຄົນແນະນຳພີ່ນ້ອງເອີຍ ແນະນຳບ່າວເທ່ເນາະທ່ານຜູ້ຊົມ ວ່າມີຄົນມາຢູ່ໃໝ່ວ່າຊັ້ນເນາະທ່ານຜູ້ຊົມ ເປັນຄົນທຸກຍາກລຳບາກນີ້ແຫຼະເນາະ. ບ່າວເທ່ກໍເລີຍເຂົ້າມາມື້ນີ້ພີ່ນ້ອງເອີຍ ໄດ້ຖືໂອກາດເຂົ້າມາເນາະ ວ່າຊິເຂົ້າມາຫຼາຍມື້ແຫຼະພີ່ນ້ອງເອີຍ ແຕ່ວ່າຄືວ່າແຫຼະເນາະ ວຽກງານມັນຫຼາຍກໍເລີຍບໍ່ໄດ້ເຂົ້າມາ. ມື້ນີ້ກໍເລີຍຊິເຂົ້າມາຖ່າຍທຳໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ວ່າເປັນຈັ່ງໃດພີ່ນ້ອງເອີຍ. ຕອນນີ້ເຮົາກໍຢູ່ໜ້າເຮືອນໜ້າຊານຂອງທາງເພິ່ນແລ້ວ ຜູ້ເຫັນລາວນັ່ງຢູ່ພີ່ນ້ອງເນາະ. ເພິ່ນຂໍຄວາມຊ່ວຍເຫຼືອວ່າຊັ້ນ ໃຫ້ຄົນມາຖ່າຍຄລິບແດ່ວ່າຊັ້ນເນາະທ່ານຜູ້ຊົມ. ໄປພີ່ນ້ອງ ຈັ່ງໃດກະເຂົ້າໄປໂອ້ໄປລົມນຳກັນເນາະພີ່ນ້ອງເນາະ ວ່າເລື່ອງລາວເປັນແນວໃດ ເປັນຄົນມາແຕ່ໃສແດ່ເນາະທ່ານຜູ້ຊົມ. ໂດຍ ໂຕ ແດດອີ່ຫຼີ. ໂຕ ສະບາຍດີເດີ. ສະບາຍດີ. ໂດຍ ໂອ້ ນອນຢູ່ພື້ນເລີຍບາດນີ້. ໂຕ ຫຼານນ້ອຍພີ່ນ້ອງເອີຍ. ໂດຍ ຍຸງບໍ່ກັດບໍ່? ໂອ້ ກັດແຫຼະລູກນີ້. ແຕ່ຢ່າຍຸງ ຢູ່ໃກ້ໆລະ ອັນນີ້ໄດ້ເດ້ ມັນອັນນັ້ນເດ້. ຢ້ານມັນແພ້ເດັກນ້ອຍ. ໂດຍ ກໍເຂົ້າມາຢ້ຽມມາຢາມພີ່ນ້ອງເນາະ. ມີຄົນແນະນຳມາແມ່ຕູ້ເອີຍ ວ່າມີຄົນມາຢູ່ໃໝ່ເພິ່ນວ່າ. ໂດຍ ເຮົາກໍວ່າຊິເຂົ້າມາເບິ່ງຫຼາຍມື້ແລ້ວແຫຼະ. ໂດຍ ກໍເລີຍບໍ່ໄດ້ນັ້ນ ບໍ່ມີໂອກາດເຂົ້າມາ. ມື້ນີ້ກໍເລີຍມີໂອກາດກໍເລີຍແວະເຂົ້າມາພີ່ນ້ອງເອີຍ. ຊື່ຫຍັງເຈົ້ານະ? ຊື່ວັນ. ຊື່ວັນ. ໂດຍ ໂອ້ ແນວໃດຈັ່ງວ່າມາຢູ່ໃນນີ້? ມາຢູ່ຈັ່ງໃດແຫຼະລູກເອີຍ ບໍ່ມີໝ່ອງຢູ່ ເຂົາລະໃຫ້ໜີລະຈາກບ່ອນຂ້າງຕະຫຼາດລູກ. ຊິສ້າງຊິແປງເຂົາ. ເພິ່ນຊິເຮັດໂຮງງານໂຮງຫຍັງບໍ່? ເຮັດບ່ອນຈອດລົດຈອດລາເພິ່ນລະວ່າ. ຂົນຂອງມາແຕ່ໄທແຕ່ຫັ້ນແຕ່ນີ້ກໍເຂົ້າຈອດຫັ້ນໝົດ. ໂດຍ ດຽວນີ້ຈະຢູ່ພຸ້ນບໍ່ດຽວນີ້ນະ? ຍັງຢູ່ຫັ້ນແຫຼະລູກ. ຢູ່ຫັ້ນ. ຂອງກໍໝ້າງລົງກະຕູ ຍັງທັນຂົນໝົດ. ໂອ້ ນອນເຝົ້າ. ໂດຍ ຖ້າເພິ່ນມີແຮງແລ້ວຊິຂົນເອົາມາໃຫ້ໝົດແລ້ວກໍຈັ່ງໄດ້ມາ. ໂດຍ ກໍມາແລ້ວບາດນີ້. ຈະຢູ່ກັບໃຜຢູ່ພຸ້ນນະ? ຢູ່ກັບລູກສາວ. ລູກສາວ. ແມ່ນ. ສາວຜູ້ດຽວຫັ້ນແຫຼະ. ລູກສາວ ອັນນີ້ຫຼານບໍ່ນີ້? ຫຼານ. ຫຼານຂອງລູກອັນສາວເຈົ້າຕິ? ໂດຍ. ໂດຍ ໂດຍ ແມ່ຕູ້ວັນ ເປັນພີ່ນ້ອງກັນກັບອັນນີ້ບໍ່ ອັນກັບເອື້ອຍຫຼ້າບໍ່? ໂດຍ ນ້ອງໃພ້. ອໍ ນ້ອງໃພ້. ນ້ອງຊາຍ. ອໍ ນັ້ນນະລູກນ້ອງຊາຍ. ໂດຍ. ນ້ອງຊາຍທີ່ແມ່ນີ້ແຫຼະ. ໂດຍ ໂດຍ. ຢູ່ກັນຈັກຄົນຢູ່ເຮືອນພຸ້ນນະ ໃນຕະຫຼາດໂລກ? ນີ້ແຫຼະ ເທົ່າແມ່ເພິ່ນນີ້ກັບຜູ້ນີ້. ສາມຄົນ. ໂອ້ ກໍເສຍແລ້ວລູກເອີຍ 6-7 ປີລະ. ໂອ້ 7 ປີ 8 ປີນີ້ແຫຼະປະ. ໂດຍ ເສຍຫຼາຍປີແລ້ວເນາະ. ໂດຍ. ຢູ່ກັນສາມຄົນເຮັດແນວໃດ ແນວຢູ່ແນວກິນ ເຂົ້ານ້ຳຊຳປາ? ລູກເຮັດການ. ລູກເຈົ້າເຮັດການ. ເຮັດການອັນນັ້ນເດ້ ເຮັດການກໍ່ສ້າງ. ທາງໂຄລາວນີ້ເດ້ ເຮັດນຳຈີນ ຫຼັງບັກໃຫຍ່. ໂດຍ ຊື້ເຂົ້າຊື້ນ້ຳກິນ. ໂອ້ຍ ເໝັນແຮງເລີຍລູກ. ມັນຂີ້ຢູ່ເນາະ ຢາຍຸງນີ້. ເໝັນແຮງຫຼາຍລູກ. ເອົາ ບາດນີ້ແຫຼະເພິ່ນໃຫ້ຍ້າຍແລ້ວ ຊິພາກັນອອກມາຢູ່ນີ້ບາດນີ້ຕິ? ເພິ່ນໃຫ້ຍ້າຍກໍອອກມາຢູ່ນີ້ແຫຼະ ມາຂໍສົນຢູ່ນຳນ້ອງຊາຍນີ້ແຫຼະ. ໂດຍ. ບໍ່ມີບ່ອນໄປເດ້ລູກ. ໂດຍ. ເຮົາຊິໄປຊື້ດິນຊື້ຫຍ້າ ຄືເຂົາກໍໄປບໍ່ໄດ້. ໂດຍ. ຄົນບໍ່ໄດ້ໃຫ້ເງິນ. ອັນນີ້ກໍເປັນບ່ອນແມ່ກຸກກີ້ລາວຢູ່ແຕ່ກີ້ພີ່ນ້ອງເອີຍເນາະ. ແມ່ນ ນາງອູຢູ່ນີ້. ເຜົາຖ່ານ. ໂດຍ ແລ້ວບັດນີ້ແມ່ກຸກກີ້ລາວມີເຮືອນແລ້ວ ລາວອອກແລ້ວ ບັດນີ້ ອັນນີ້ລາວມາຢູ່ແທນບາດ. ເຄີຍມີຄົນຖ່າຍເຈົ້າຢູ່ບໍ່? ແຕ່ບ່າວແສນຜູ້ດຽວແຫຼະ ຕອນຂ້ອຍມາຢູ່ນີ້ທຳອິດເດືອນ 4 ບໍ່ຮູ້ໝ່ອງເດືອນ 4 ຫຼືເດືອນ 5. ໂອ້. ໂອ້ ນາງຖ່າຍທັງຜົນຂອງແມ່ເສຍແປນໝົດເລີຍ. ແປນໝົດ ບໍ່ມີຊິຫົກ. ມີທັງຊ່ອງບ່າວແສນເພິ່ນເຂົ້າມາຕິ? ມີແຕ່ ແຕ່ບ່າວແສນຜູ້ດຽວນີ້. ໂດຍ. ຄືວ່າແຫຼະ ແມ່ກໍບໍ່ໄດ້ສູ້ມາຢູ່ ເຝົ້າຢູ່ພຸ້ນ. ບາດນີ້ຊິໄດ້ມາແລ້ວລູກເອີຍ ບາດນີ້. ຍ້າຍແລ້ວບາດນີ້ ເພິ່ນໃຫ້ອອກເນາະ. ໃຫ້ອອກ ມາຢູ່ນີ້ເປັນປະຈຳເລີຍລູກ ບາດນີ້. ບໍ່ໄດ້ໄປໃສແລ້ວ. ຫາກິນຫາຢາກຢູ່ນີ້ ແຕ່ວ່າຊິທານເຮັດຂີ້ຄືເພິ່ນນີ້ເຮັດບໍ່ໄດ້ແລ້ວ ຍອມລູກ. ເບິດແຮງແລ້ວ. ອາໄສລູກເຮັດການແຫຼະເນາະ. ອາໄສລູກເຮັດການນີ້ແຫຼະລູກ ບໍ່ໄດ້ຊື້ກິນຊື້ຢາກ. ໂອ້ຍ ແມ່ປວດຂາເລີຍ ໂອ້ຍ ສະວ່ານັ້ນແຫຼະ. ບໍ່ ຈົ່ມຢູ່ກັບຫຼານເບິດມື້ເບິດເວັນເນາະ. ເອົາຫຼານຕິ ຄືວ່າເປັນວິນຊັ້ນບໍ່ເຈົ້ານະ? ເປັນວິນ. ຊິມານີ້ ຖ້ານ້ອງຊາຍມາຮັບ ຄຸບລົງກໍເປັນສີ ສີ ສີ ເຮີ ກູໄປບໍ່ໄດ້ນະ ວ່າລູກຈົນຊິຂາດການ. ຄາວໜຶ່ງຈັ່ງວ່າ ຫ້ວຍ ຫ້ວຍ ມາ ມາ ນ້ອງຊາຍວ່າຖາມ ໂທຖາມ. ໂດຍ ວ່າໄດ້ຢູ່ບໍ່? ຂ້ອຍວ່າໄດ້ຢູ່. ເຄີຍເປັນບໍ່? ເຄີຍໄດ໋. ເປັນໂລກວິນເນາະ. ໂດຍ ເປັນຢູ່ປ່າກໍເລີຍ ໝູ່ຢູ່ປ່າຫັ້ນແຫຼະ ຈົນເພິ່ນເຫີຍກໍເກືອບຢູ່ຫັ້ນແຫຼະ ຊ້າງເພິ່ນ ອັນນີ້ ຂ້າໄປຫາໜໍ່ໄມ້ຫົວມັນໄດ້. ນັ່ງຢູ່ຫັ້ນແຫຼະລູກ ຈົນເພິ່ນເຫີຍພຸ້ນນະ. ຈັກອີຫຍັງແລ້ວ ໃບອີຫຍັງແລ້ວກໍງົມມືດ ຫຼັບຕາແລ້ວຫຼ້າອອກມາແລ້ວກໍດົມ. ບໍ່ຈັກວ່າໃບອີຫຍັງມາຫຍັງໃຫ້ມັນຫວ່າງ. ຕ້ອງດົມມົດແດງ ອັນນັ້ນມັນຫາເປັນວິນນະ. ອ້າວ ມັນຊິໄປບໍ່ໄດ້ ມັນກໍນັ່ງຢູ່ໃນຫັ້ນ. ຈຳເປັນເນາະ. ຈຳເປັນ. ຈົນຫວ່າງຈັ່ງມາ ອີແມ່ ເຈົ້າຄືເຫິງແທ້ລູກວ່າ. ໂອ້ຍ ແມ່ເປັນວິນລູກເອີຍວ່າ. ໂດຍ. ຂ້ອຍບອກຢ່າໄປ ຢ່າໄປ ບໍ່ໄປເຮັດຈັ່ງໃດ? ໄດ້ກໍບໍ່ສົມປະທາຫຼອກ ຫາກບໍ່ຫາບໍ່ໄດ້ກິນໄດ໋ລູກ. ແມ່ນ. ໜໍ່ໄມ້ເທື່ອລະສອງສາມຖົງ. ຫິ້ວເຂົ້າຕະຫຼາດ ຂ້າວໄປໄດ້. ໂດຍ ດຽວນີ້ແລ້ວເດ້ນີ້ເນາະ. ບໍ່ໄດ້. ຄາຫຼານຄານີ້ ຄາ ບໍ່ຄາກໍໄປບໍ່ໄດ້. ອາຍຸອາລາ ເທື່ຢ່າງມາບ້ານນ້ອງຊາຍ ມີແຕ່ຍ່າງມາເລີຍ. ນີ້ຍ່າງບໍ່ໄດ້ ເມື່ອຍ. ຮອດເຄິ່ງທາງນີ້ທຸກຂາກໍບໍ່ຂຶ້ນ. ໂດຍ. ມັນບອກເຮົາອີກ. ເຮົາເບິດອາຍຸ ເບິດ ອາຍຸເຮົາມັນຫຼາຍແລ້ວ ມັນກະເປັນໄປແລ້ວ. ມັນແຮງ. ແຕ່ຕົນລູກເຂົາຈົນໜ້າແດງໝົດ. ນອນເຕັງຜ້າບໍ່? ເຕັງຜ້າຕິປູໃຫ້ເພິ່ນ ຢ້ານມົດຂຶ້ນ. ເປັນຕາແພງສ່ຳຫຼານກັນເນາະ. ບໍ່ມີແຮງແລ້ວລູກເອີຍ ແມ່ນີ້ມາເປັນຕອນເຖົ້ານີ້. ອາຍຸ 30 40 50 ກໍຍັງຄືລະ. ຕອນນີ້ເຈົ້າຈັກປີຕອນນີ້ອາຍຸ? 60 ປາຍ. 60 ອໍ ຟັງສຽງປາກກໍຄືອັນແມ່ຕູ້ພັນ. ເປັນພີ່ນ້ອງກັນບໍ່? ແມ່ນ. ເອື້ອຍບໍ່ຜູ້ນັ້ນ ຫຼືວ່ານ້ອງ? ກໍວ່າເອື້ອຍຫັ້ນແຫຼະ. ຜູ້ນັ້ນເອື້ອຍເນາະ. ໂດຍ. ສຽງປາກຄືກັນຫັ້ນນະ. ເຈົ້າຢູ່ບ້ານໃດນະ? ເມືອງປາກເຊພຸ້ນນະ. ປາກເຊ. ໂດຍ. ອໍ ມັນມາຫຼາຍປີແລ້ວ ແຕ່ບໍ່ທັນໄດ້ລູກ. ມາຢູ່ນີ້ກໍຫາກິນຫາຢາກພໍໄດ້ກິນ. ໂດຍ. ຊື້ຂາຍກິນກໍພໍໄດ້ກິນ ບາດນີ້ເຖົ້າ ເມື່ອຍໄປເມື່ອຍເລາະ ແລ້ວກໍເລີຍພາກັນເຂົ້າເຮັດການຄົວລາວຫັ້ນແຫຼະລູກ. ພໍ່ກໍເຂົ້າ ຂ້ອຍກໍເຂົ້າ ລູກຍັງນ້ອຍໆລູກ. ໂດຍ. ເພິ່ນຍັງຮຽນ. ໂດຍ. ສາວນາງນີ້ໝ່ອງ ອາຍຸໝ່ອງ 16 17 ປີນະ ມາເຜົ່າໃຫຍ່ຫັ້ນນະ. ກໍເລີຍພໍໂສ້ ແລ້ວກໍພາກັນອອກ ອອກແລ້ວກໍລູກເພິ່ນເຂົ້າແທນ. ໂດຍ. ເປັນແມ່ບ້ານ. ຜູ້ດຽວບໍ່ລູກເຈົ້ານະ? ຜູ້ດຽວ. ອໍ ຈັກປີຫະ? ດຽວນີ້ອາຍຸ 24 ປີ. 24 ອໍ ສ່ຳກັບເຮົາຊະ. ບໍ່? ແມ່ນ ເຮົາກໍ 24. 24 ປີ. ອັນນີ້ລູກລາວນີ້ຕິ? ແມ່ນ. ໄດ້ເດືອນເທົ່າໃດໄປເຮັດການນະ? ວັນລະແສນ. ວັນລະແສນ ໃຫ້ເປັນແສນ ເປັນມື້ຕິ? ບໍ່ ໃຫ້ເປັນເດືອນ. ວັນທີ 16 ເພິ່ນເບີກ. ສົມມຸດວ່າມື້ລະແສນກະເດືອນໜຶ່ງມີ 30 ມື້ເນາະ. ໂດຍ. ກະ 3 ລ້ານບໍ່? ບໍ່ນັ້ນແລ້ວ. ບໍ່ມີໂອມີຫຍັງບໍ່? ບໍ່ ບໍ່. ແລ້ວກໍໂອເຄຢູ່ເດ້ແຫຼະ. ໂອ້ຍ ກໍໂອເຄຢູ່ດອກລູກເອີຍ ມັນຫາກ ຫາກແຕ່ວ່າມັນ ເຂົາວ່າແຫຼະ ຄ່າໃຊ້ຈ່າຍມັນຫຼາຍເນາະ. ໄດ້ ໄດ້ຊິຕ້ອງເຂົ້າ ຊື້ນົມຊື້ຫຍັງອີກບໍ່ຈັກ. ຊື້ນົມລູກ ນົມກໍ ສີ່ມື້ຊື້. ກິນນົມປ໋ອງບໍ່? ນົມ ນົມພຸ່ນ. ປ໋ອງ ນົມພຸ່ນຫັ້ນເດ້ ນົມຢູ່ຕູ້ເຢັນຫັ້ນເດ້. ໂດຍ ໂດຍ. ຊື້ອັນນັ້ນແຫຼະ ເບີ 2 ກິນ ກິນໄດ້ແຕ່ເບີ 2 ອັນນັ້ນກໍກິນບໍ່ໄດ້ ຢາກປ່ຽນແຫຼະ ມັນປ່ຽນບໍ່ໄດ້ນີ້ ມັນເປັນລຳໄສ້ບາງໜຶ່ງນີ້. ຫອບໄປໂຮງໝໍພຸ້ນ ບໍ່ແມ່ນທຳມະດາ. ໂດຍ. ຕ້ອງເປັນຫົກເຈັດມື້ພຸ້ນ. ໂອ້ຍ ປວດຂາຫຼາຍ ແມ່ນີ້ກໍດີ ນັ່ງກໍບໍ່ເປັນສຸກເລີຍ. ກິນເຂົ້າກິນນ້ຳກັນຍັງໃສແຕ່ລະມື້ຢູ່ເຮືອນ? ຕຳແຈ່ວບັກພິກຫັ້ນແຫຼະ. ລວກຜັກນຳບ້ານ. ບໍ່ມີຜູ້ໄປຫາເນາະ. ບໍ່ມີຜູ້ໄປຫາ. ສູ້ໄປແລ້ວຕູ້ ບໍ່ຕ້ອງອັນນັ້ນ ບໍ່ຕ້ອງຄິດຫຼາຍ. ນ້ຳຕາໄຫຼອອກ. ນ້ອຍໃຈບໍ່ ແບບວ່າມັນ ເຮົາບໍ່ມີຄືໝູ່ນີ້? ນ້ອຍຫັ້ນແຫຼະລູກ. ເອົານ້ອຍບໍ່ໄດ້ ນ້ອຍບໍ່ ຢູ່ພ້ອມກັນແມ່ນບໍ່ລະ? ຄວາມໄດ້ເຮົາກໍບໍ່ເທົ່າກັນ. ກໍຖືວ່າບຸນເຮົາເນາະ. ແມ່ນ. ບຸນເຮົາ. ບຸນເຮົາບໍ່ເຖິງ. ບຸນເຮົາບໍ່ເຖິງ ເຮົາຈັ່ງບໍ່ໄດ້. ເທົ່ານັ້ນ ເລີຍວ່າເອົາສູ້ ສູ້. ໂດຍ ຖືວ່າເຮົາມີສ່ຳນີ້. ຫາກຈະແລັບບັດມັນພິກຜັນຂຶ້ນມາກໍມີ. ເຮົາບໍ່ຕ້ອງຄິດຫຼາຍ ບາງທີບຸນວາສະໜາເຮົາເດ້ຊະ. ຄັນແບບວ່າຢູທູບຊ່ອງໃຫຍ່ເພິ່ນມາຖ່າຍກໍຄືຊິໄຄຢູ່. ພໍເພິ່ນໄດ້ຊ່ອຍເຫຼືອ. ຄັນເພິ່ນໄດ້ດູສົງສານເມດຕາເຮົາກໍສາທຸ. ເອີຍ ເຮົາກໍດີ ເຮົາກໍຊິລຸກຢູ່ ບໍ່ເວັ້ນບໍ່ວ່າງຈັກເທື່ອກໍດີ. ໂດຍ. ຄົນທຸກເຮືອນກັບເຮົາກໍ ເຂົາກໍມີອີກບໍ່ໄດ້ ໄດ້ວ່າ ແມ່ນ. ຜູ້ທຸກຄືເຮົາ ບາດນີ້ມີແຕ່ເຮົາຜູ້ດຽວທຸກ. ສົງສານຜູ້ນ້ອຍໆແລ້ວ ບໍ່ຈັກຫຍັງເນາະ. ໂອ້ຍ ອັນນີ້ແຫຼະ ໂຕນີ້ແຫຼະ. ຢູ່ພຸ້ນເຄີຍໃຕ້ໄຟແຈ້ງມາພີ້ໄດ້ຊິ. ໂດຍ ໂດຍ. ງຸ່ມມືດງຸ່ມຫຍັງຢູ່ບາດນີ້ ບໍ່ຈັກຍຸງຈັກຫຍັງຢູ່ປ່າ. ຄົບສຸດແລ້ວ. ຄົນມັກຮ້ອນຊ້ຳ. ແມ່ນ. ຍັງດີຢູ່ໄວ້ ແບບວ່າ ອັນນັ້ນນອນກໍເປີດພັດລົມໃສ່ແຕ່ລະມື້. ປານນັ້ນເຫື່ອກໍຍັງສົດໆໆອອກ. ໂດຍ. ຄັນເພິ່ນບໍ່ນ້ອຍນີ້ໄດ້ປະມານ 2 ປີປາຍ ຫຼື 3 ປີ ກໍຊິມີແຮງຫຼາຍເຕີບ. ໂດຍ. ກໍນ້ຳໃຈຢູ່ນຳລູກນຳຫຼານແດ່. ແມ່ນ. ພໍໄດ້ຢູ່ນຳເຂົາເນາະ ພໍບໍ່ເຫງົາບໍ່ນັ້ນ. ໄປດົນໆນານໆເດີລູກເດີ ໝານີ້. ລູກຫຼານໃຫຍ່ເປັນໝູເປັນໝາ ພໍໄດ້ເປັນໝູກັບແມ່ ກໍມີແຕ່ວ່າແຕ່ເທົ່ານັ້ນ. ໂດຍ. ແລະເຮົາກໍເຂົ້າມາຖ່າຍໃຫ້ FC ເພິ່ນເບິ່ງ ບາງທີມີຜູ້ຫຼັກຜູ້ໃຫຍ່ເພິ່ນສົງສານ ເພິ່ນຢາກຊ່ວຍເຫຼືອຫັ້ນນະ ກໍເລີຍເຂົ້າມາຖ່າຍໃຫ້ເບິ່ງ ເພິ່ນເບິ່ງ. ເຮົາກໍບໍ່ເຄີຍເຂົ້າມາຈັກເທື່ອເນາະ ໄດ້ຍິນແຕ່ຂ່າວວ່າ ມີຄອບຄົວໜຶ່ງວ່າຊັ້ນ ຍ້າຍເຂົ້າມາຢູ່ໃໝ່ຢູ່ບ້ານ ໝູ່ບ້ານໝາກກົກ ໝາກກະທັນນັ້ນແຫຼະວ່າ ເລີຍເຂົ້າມາເບິ່ງ ຖືໂອກາດເຂົ້າມາພີ່ນ້ອງເອີຍ. ໂດຍ. ເອົາ ແນວໃດກະມື້ໜ້າເຮົາຊິເຂົ້າມາໃໝ່ເດີ. ໂດຍ. ໂດຍ. ໃຫ້ເຈົ້າພັກຜ່ອນຊະບັດນີ້ ພາຫຼານນັ້ນຊະ. ແຮງເດີລູກເດີ. ໂດຍ. ຂັບນ້ຳສູ້ເດີລູກເດີ. ສາທຸ. ຈະມາສອນມາຖາມແມ່ກໍດີ ເອົາກຳລັງໃຈໃຫ້ແມ່. ໂດຍ. ໃຫ້ແມ່ຢູ່ດີມີແຮງເດີລູກເດີ. ຕອນ ໂດຍ ຢ່າສູ່ເຈັບ ຢ່າສູ່ຈົນ ຢ່າສູ່ໂຊໄດ້ບັດນີ້. ສາທຸ. ແຂງແຮງເດີລູກເດີ. ເຈົ້າຜູ້ໄປຜູ້ມາກໍໃຫ້ແຂງແຮງ ຈຶກຈັກເດີລູກເດີ. ໂດຍ ໂດຍ. ການໄປການມາກໍດີ. ແມ່ຕູ້ເອົາໄວ້ຊື້ຂະໜົມໃຫ້ຫຼານເດີ. ໂອ້ຍ ສາທຸລູກເດີ. ໂດຍ. ບໍ່ນົບເຮົາກໍຢ່າ. ມີແຮງລ່ຳລວຍ ໂດຍ ລູກເດີ. ເຮົາກໍບໍ່ມີ ເຮົາກໍໄດ້ ນີ້ແຫຼະ ເຂົ້າມາຄັ້ງແລກ ເຮົາກໍບໍ່ໄດ້ຊື້ຫຍັງມາຝາກ. ສາທຸ ບໍ່ເປັນຫຍັງດອກ. ໂດຍ. ເອົາໄວ້ບັດໜ້າບັດໃນພຸ້ນແຫຼະ ເຮົາກໍຊິແນະນຳ ໂດຍ ໂດຍ ຊ່ອງຢູທູບຫຼາຍໆຊ່ອງຢູ່ດອກມາຖ່າຍ. ໂດຍ ບາງທີມີຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນຫຼາຍທາງ ເພິ່ນຢາກຊ່ອຍ ຢາກຫຍັງຫັ້ນນະ ຊື້ເຂົ້າຊື້ນ້ຳບໍ່ ຫຼືວ່າຫຍັງກໍແລ້ວແຕ່ເນາະ. ໂດຍ ໂດຍ. ເອົາ ແນວໃດກໍເຮົາຂໍຕົວເມືອກ່ອນບັດນີ້ເດີ. ໂຊກດີລູກ ສະບາຍດີ. ໂຊກດີ.